ເຊີນສະລາລາໂລດ ໄປນຳຈີນຫັ້ນນະ. ໄປນຳບຣິກ ໄປນຳຈີນ ເຊີນສະລາລາ ປະກາດເປັນເສິກກັບອາເມລິກາໂລດ ແຮງຄັກ. ໄປສະລາລາ ຜູ້ໃດຢາກໄປ ລາວແດງຢາກໄປກໍໄປໂລດ ເຊີນໂລດ. ບັກທອງລຸນນະໄປໂລດ ໃຫ້ມັນໄປເປັນລູກນ້ອງຈີນ ລູກນ້ອງໂຊວຽດໄປເລີຍ. ເຮົາຈະໄດ້ທ່າຂອງເຮົາ ພີ່ນ້ອງ. ປະຊາຊົນບໍ່ເອົານຳ ເຮົາບໍ່ເອົານຳ ເພາະວ່າຄົນຈີນມາມີແຕ່ຢຽບແຕ່ຢຳ ມີແຕ່ທຳລາຍ ບໍ່ໄດ້ມາເປັນມິດ ບໍ່ໄດ້ມາເອົາໃຫ້ ມີແຕ່ມາທຳລາຍ. ເຮົາກໍເຫັນຢູ່ແລ້ວ. ພວກມັງກືມັງກອນນີ້ນະ ບໍ່ໄດ້ແມ່ນມາຊ່ອຍເດ້ ມາທຳລາຍ. ມັນບໍ່ຄືພະຍານາກໄດ໋ພີ່ນ້ອງ. ພະຍານາກນີ້ເພິ່ນຊ່ອຍໄດ໋. ຍາມເດືອນ 11 ເພິ່ນກໍຍິງບັ້ງໄຟໃຫ້ເບິ່ງ. ຍາມເກີດເດືອດຮ້ອນເພິ່ນກໍຕີກອງລົບຂຶ້ນມາຊ່ອຍ. ຄັ້ງນີ້ແຫຼະ ພະຍານາກ ພະຍານາຄາຊິມາ. ພະຍາອິນຊີກໍຊິບິນມາ. ພະຍາແຮ້ງ ພະຍາກາມາເບິດແຫຼະ. ເລືອດຊິຖ້ວມແຜ່ນດິນພີ່ນ້ອງ. ແຕ່ບໍ່ແມ່ນເລືອດເຮົາໃດ໋ ເລືອດໂຈນໃດ໋ ເລືອດໂຈນຊິຖ້ວມແຜ່ນດິນໃດ໋. ຟັງຄັກໆໄດ໋ພວກເຈົ້າ. ພວກບໍ່ຮູ້ອີໂໜອີເໜ່ກໍໄປເດີ ພວກລາວລີງລາວຂ່າງ ເຊີນສູໄປຊ່ອຍລາວແດງເດີ. ໃຫ້ສູໄປຕາຍຢູ່ພຸ້ນແຫຼະ ສູມີເວນມີກຳໄປໂລດ. ໃຫ້ສູໄປ ເວນກຳສູຍັງບໍ່ໝົດ ສູຕ້ອງໄປໃຊ້ ໄປຮັບໃຊ້ລາວແດງຫັ້ນນະ ທາດແທ້ຂອງສູນັ້ນນະ. ມັນເປີດໂປ່ງຂຶ້ນມາເບິດແລ້ວ ທາດແທ້ຂອງພວກສູນັ້ນ ໄປໂລດ. ລູກຫຼານຜູ້ໃດບໍ່ດີກໍໄປໂລດນຳພວກລາວແດງນີ້ນະ. ລາງຄົນເມືອງລາວບໍ່ຈັກລາວແດງວ່າແມ່ນໃຜ. ລາວແດງກັບພວກຄອມມິວນິດ ພວກຜະເດັດການ. ລາວແດງແຫຼະນະ. ແກວແດງກໍແກວຄອມມິວນິດ, ຈີນແດງກໍຈີນຄອມມິວນິດ. ຄຳວ່າຄອມມິວນິດ ເຣດ ນັ້ນແມ່ນຣູຊນະ ແມ່ນຄອມມິວນິດ. ຜະເດັດການຄອມມິວນິດ ຜູ້ໃດບໍ່ຮູ້ຈັກ ເດັກນ້ອຍລາວກໍໂພດບໍ່ຈັກລາວແດງວ່າຊັ້ນ. ລາວຂາວແມ່ນພວກໃດ? ລາວຂາວກໍເປັນພວກເສລີ ພວກປະຊາທິປະໄຕ ພວກຮັກເສລີພາບ ພວກຮັກສັນຕິພາບ. ເຫັນບໍ່ລະ? ມັນບໍ່ຈັກໃດ໋ ຄວາມໂງ່ຄວາມເຫງົ້າເຂົາ ເພາະວ່າເຂົາບໍ່ໄດ້ສອນນີ້ ເຂົາບໍ່ມີການສຶກສາພຽງພໍທີ່ຈະຮູ້ໃດ໋. ກໍຕ້ອງໄດ້ຊ່ອຍເຂົາເດ້ພີ່ນ້ອງເອີຍ ເຂົາບໍ່ຮູ້ເດ້. ມັນອິນໂນເຊັນຂະໜາດນັ້ນເດ້ ບໍ່ຈັກລາວແດງ. ຢູ່ນຳລາວແດງມາຕັ້ງແຕ່ຫຼອດຊາດ ເກີດມາກໍເຫັນແຕ່ລາວແດງ ເລີຍບໍ່ຮູ້ຈັກວ່າແດງວ່າຂາວ ເລີຍບໍ່ຈັກວ່າຜິດວ່າຖືກ. ກໍເປັນຕາສົມເພດເວທະນາໃດ໋ ລູກຫຼານລາວນີ້ນະ. ເປັນຕາສົມເພດເວທະນາເດີ. ສະບາຍດີວັນສະບາຍບຸນຍໍເບິດທຸກທ່ານເດີ ທາງເຟສບຸກພີ່ນ້ອງ ເຂົ້າມາທາງຢູທູບນຳແດ່ເດີ ເພາະວ່າຄັນບໍ່ມີການສະໜັບສະໜູນບໍ່ໄດ້ເດ້ ຕ້ອງເຂົ້າມາທາງຢູທູບນຳເດ້. ເຫັນວ່າໄລຟ໌ສົດໃຫ້ທາງເຟສບຸກງ່າຍໆ ແລ້ວກໍງ່າຍບໍ່ມາເດ້ ເດີ ຕ້ອງມາທາງນີ້ເດ້ ເດີ. ດັ່ງນັ້ນພີ່ນ້ອງ ເລື່ອງນີ້ ພີ່ນ້ອງເອີຍ ໂລກນີ້ໃນຕອນນີ້ ອາເມລິການີ້ບອກວ່າ ໂດນັລ ທຣຳ ປະກາດວານນີ້ກັບ ພີດ ເຮັກເຊັດ ລັດຖະມົນຕີ ແມ່ນແຫຼະ ລັດຖະມົນຕີປ້ອງກັນປະເທດ ລັດຖະມົນຕີສົງຄາມເຂົາຮ້ອງ ພີດ ເຮັກເຊັດ ປະກາດແລ້ວ ອາດຈະຍືດໄປ 1 ເດືອນ 2 ເດືອນກໍໄດ້ ອາດຈະລົງພື້ນ ເອົາທະຫານຂຶ້ນບົກ ແນ່ນອນ ບໍ່ແມ່ນທະຫານອາເມລິກາໂດຍຕົງ ມັນຈະເປັນທະຫານພວກຝ່າຍອີຣານນັ້ນແຫຼະ ພວກໂປຣປະຊາທິປະໄຕນັ້ນແຫຼະ ເຂົາຈະໄປແຕ່ຕ່າງປະເທດ ເຂົາຈະໄປຈາກອີຣັກ ເຂົາຈະໄປຈາກຊີເຣຍ ເຂົາຈະໄປຈາກປະເທດອື່ນໆ ມາປະກອບອາວຸດ ເຂົາຕຽມໄວ້ແລ້ວ ເຂົາຕຽມຈະລົງຍຶດພື້ນດິນແລ້ວ ເພາະວ່າປະຊາຊົນພວກຊາວເຄີດຢູ່ໃນອີຣານນັ້ນ 5 ລ້ານຄົນ ເຂົາກໍຈະປະກອບອາວຸດ ເຂົາກໍຈະລໍຄອຍພວກຂອງເຂົາ ປະຊາຊົນອີຣານເສລີກໍຕຽມພ້ອມ. ດັ່ງນັ້ນ ຂ້າພະເຈົ້າວ່າຄັ້ງນີ້ ສົງຄາມອີຣານເປີດນະລົກແລ້ວ ເປີດນະລົກແລ້ວພີ່ນ້ອງ. ສະບາຍດີວິລະຊົນ ສະບາຍດີສອນ ເປັນໜຸ່ມເສລີເນາະ ສະບາຍດີຄຳພອນ. ຕອນນີ້ອາເມລິກາ ແລະ ພັນທະມິດ ຝຶກຊ້ອມການຍົກພົນຂຶ້ນບົກທີ່ໄທ ຢ່າງເຂັ້ມຂຸ້ນ. ເສັດຈາກການຊ້ອມ ກໍຕຽມເຄື່ອນພົນໄປໜູນຕາເວັນອອກກາງ 100 ກອງພົນ. ພີ່ນ້ອງກໍລອງເບິ່ງນັ້ນແຫຼະ. ແປວ່າຄັ້ງນີ້ນະ ເຂົາຈະຕ້ອງກວາດໃຫ້ລາບ ກວາດໃຫ້ລຽບ ເພາະວ່າສົງຄາມຕາເວັນອອກກາງນີ້ມັນບໍ່ເຊົາບໍ່ຈົບຈັກເທື່ອ. ເຮສໂບລາເຂົາກໍຈະປາບໃຫ້ລຽບ, ຮູຕີເຂົາກໍຊິປາບໃຫ້ລຽບ. ເຂົາຈະບໍ່ເອົາໄວ້ແລ້ວ ເພາະເອົາໄວ້ນີ້ມັນຄືກັນກັບວ່າພະຍາດຊຳເຮື້ອ. ພະຍາດຊຳເຮື້ອນີ້ມັນບໍ່ຈົບບໍ່ສິ້ນນະ ເຂົາຊິມ້ຽນ ພີ່ນ້ອງ. ເຂົາຊິມ້ຽນ. ທ້າວປູຕິນກໍອອກມາທຳທ່າວ່າຊິເປັນຄົນກາງເຈລະຈາ. ມັນຊິເຈລະຈາໄດ້ຈັ່ງໃດ? ສົງຄາມທີ່ຕົວເອງກໍ່ກະທຳກໍຍັງແກ້ບໍ່ໄດ້. ສະບາຍດີຫຼານທອບແທນ, ສະບາຍດີວະສັນ. ຍັງແກ້ບໍ່ໄດ້. ນີ້ ເຈົ້າຊິມາຖິ້ມປະມະນູໃສ່ຢູເຄຣນຫັ້ນ, ຝຣັ່ງເຂົາກໍຕຽມແລ້ວປະມະນູເຂົານະ ໃຫ້ເຈົ້າຖິ້ມໂລດ. ເຈົ້າຖິ້ມໃສ່ຢູເຄຣນນະ ມັນກໍລົງໃສ່ມອສກູເຈົ້າເໝືອນກັນ. ດັ່ງນັ້ນພີ່ນ້ອງ ເລື່ອງປະມະນູລືມຊະ, ເພາະວ່າໃຜກໍມີປະມະນູຄູ່ມື້ນີ້. ຢູເຄຣນເຂົາກໍມີປະມະນູ, ຊິວ່າເຂົາບໍ່ມີບໍ? ເຂົາມີ, ແຕ່ເຂົາບໍ່ປາກ. ຝຣັ່ງເອົາໃຫ້ເຂົາ ເຂົາບໍ່ປາກ. ອາເມລິກາໃຫ້ເຂົາ ເຂົາບໍ່ປາກ. ເຂົາເອົາໄວ້ໃກ້ໆຫັ້ນ. ປະມະນູຂອງຢູເຄຣນກໍຢູ່ໃສ? ກໍຢູ່ຈໍໜ້າປະຕູໂຊວຽດຫັ້ນແຫຼະ, ປະຕູຣັດເຊຍນັ້ນແຫຼະ. ມັນຢູ່ໃນເຮືອດຳນ້ຳຂອງເຂົາຫັ້ນ. ອັນນັ້ນແຫຼະຂອງຢູເຄຣນນະ. ຝຣັ່ງກໍຈໍຢູ່ຫັ້ນ, ອາເມລິກາກໍຈໍຢູ່ຫັ້ນ, ອັງກິດກໍຈໍຢູ່ຫັ້ນ. ເອົາແມ້, ເຈົ້າກ່ອນຈະຍິງມາຮອດເຂົາ ເຈົ້າໃຊ້ຫຼາຍນາທີ, ແຕ່ເຂົາຍິງໃຫ້ເຈົ້ານະ 3 ນາທີຮອດແລ້ວ ມອສກູ. ໝາຍຄວາມວ່າມອສກູຕ້ອງເປັນທະເລເພີງແລ້ວ. ຄັນເຈົ້າກ້າເຮັດກໍເຮັດ, ເຈົ້າຢາກຕາຍເຈົ້າກໍເຮັດ. ຄັນເຈົ້າຢາກຈິບຫາຍວາຍວອດກໍເອົາຊະ. ຂ້ອຍກໍຄິດວ່າຄັ້ງນີ້ນະ ສຳລັບອາເມລິກາກັບອີຣານນີ້ ບໍ່ມີທາງສູ້ຫຍັງໄດ້ແລ້ວ, ສູ້ຫຍັງບໍ່ໄດ້, ບໍ່ຕ້ອງເວົ້າຫຍັງແລ້ວ. ຕັ້ງແຕ່ໃນໂລກນີ້ ຂ້າພະເຈົ້າກໍໄດ້ຍິນຕັ້ງແຕ່ວ່າ ສະຖານີຢູທູບຂອງໄທນັ້ນແຫຼະເວົ້າວ່າ ອີຣານເປັນຈັ່ງຊັ້ນ, ອາເມລິກາຈັ່ງຊັ້ນຈັ່ງຊີ້ນະ, ມີແຕ່ຊ່ອງສອງສາມຊ່ອງອັນນັ້ນແຫຼະ ທີ່ພ້ອມອີຣານຫັ້ນນະ. ເພາະວ່າພວກມຸສລິມໃນໄທນະ ເຂົາເຂົ້າມາກຳບົດບາດອັນນັ້ນ, ມັນກໍເລີຍເປັນຈັ່ງຊັ້ນ. ໜຶ່ງມາກໍໂປຣຈີນອີກ, ກໍເລີຍເວົ້າແບບນັ້ນ, ເລີຍມອງບໍ່ເຫັນ, ມີແຕ່ເວົ້າທັງສະໜັບສະໜູນຝ່າຍບໍ່ດີວ່າຊັ້ນໄປ. ທີ່ຈິງແລ້ວລັດຖະບານນະຄວນຈະຫ້າມເດ້ ຄັນຊິເວົ້າເລີຍນະ. ຄວນຈະຫ້າມເດ້, ແຕ່ວ່າກໍບໍ່ເປັນຫຍັງ, ເປັນສື່ເສລີເວົ້າໄປໂລດ. ແຕ່ບັດແລ້ວກໍອາຍເອງດອກ, ເພາະຊ່ອງນັ້ນເປັນຊ່ອງອັບປີຢູ່ແລ້ວ, ເຮົາກໍບໍ່ຕ້ອງເວົ້າຫຍັງແຫຼະ, ຊ່ອງອັບປີ ມັນອັບປີຢູ່ຕະຫຼອດ. ໃຫ້ເຂົ້າໃຈຈັ່ງຊັ້ນແຫຼະ. ມັນກໍເວົ້າຕັ້ງແຕ່ວ່າຝ່າຍນັ້ນຊິຊະນະນັ້ນແຫຼະ. ເຮົາກໍຮູ້ຢູ່ແລ້ວ. ດັ່ງນັ້ນອາເມລິການີ້ເຂົາບໍ່ທັນໄດ້ໃຊ້ອີ່ຫຍັງພໍພິລຶກ. ອາວຸດເຂົາບໍ່ທັນໄດ້ເອົາອອກມາເບິດເດ້ ອາເມລິການັ້ນນະ. ເປັນຫຍັງເຂົາບໍ່ປົກປ້ອງປະເທດນັ້ນ? ເຂົາກໍປົກປ້ອງຢູ່. ເຂົາກໍເປັນແຜນຂອງເຂົາ, ປ່ອຍໃຫ້ມັນມາຕົກໃສ່. ແທນທີ່ຊິຕ້ານໄວ້ເບິດ ກໍບໍ່ຕ້ານ, ຄັນຕ້ານໄວ້ກໍເບິດລູກປືນຊື່ໆ. ໃຫ້ມັນມາຕົກໃສ່ພວກນີ້, ແລ້ວພວກນີ້ເດືອດຮ້ອນ ຢ້ານໄປບໍ່ລອດ, ກໍຕ້ອງເອົາເງິນມາສະໜັບສະໜູນສົງຄາມ. ຕໍ່ໄປປະເທດໃດບໍ? ເອເຊຍ. ຜູ້ໃດຢູ່ໃນເອເຊຍລະ? ອັນນີ້ຢູ່ໃນເອເຊຍມັນຊິມາເອງເດ້. ຊະນວນມັນຊິເກີດເອງ. ມັນບໍ່ແມ່ນອາເມລິກາຢາກໄປເຮັດສົງຄາມເດີພວກເຈົ້າ. ອາເມລິກາເຂົາບໍ່ຢາກເຮັດ, ເຂົາບອກໃຫ້ເຈົ້າຢຸດ. ແຕ່ເຈົ້າບໍ່ຢຸດ, ອາເມລິກາບໍ່ເຮັດ, ເຈົ້າກໍຂ້າປະຊາຊົນຕາຍເປັນສາມສີ່ໝື່ນແລ້ວ. ພວກເຈົ້າກໍເບິ່ງແດ່ດູ. ອາເມລິກາບໍ່ໄດ້ເຮັດ, ແຕ່ປະຊາຊົນນັ້ນຕາຍເປັນສາມສີ່ໝື່ນ. ບັດອາເມລິກາມາເຮັດນີ້ຕາຍ 400-500 ກໍຈົ່ມເບິດມື້ເບິດເວັນ. ຟັງຄັກໆ. ແລ້ວຕອນເຂົາຂ້າປະຊາຊົນອີຣານເອງຫັ້ນນະ, ຊ່ອງນັ້ນມັນໄປໃສເບິດ? ຮະ? ມັນໄປໃສເບິດ? ຄືບໍ່ເຫັນເວົ້າ ຄືບໍ່ເຫັນປະນາມ? ລັດຖະບານອີຣານຂ້າປະຊາຊົນອີຣານເອງນັ້ນນະ 32,000 ຄົນ ຂ້າມາຕະຫຼອດ ມັນເປັນຫຼາຍແສນແລ້ວ ເຂົາຂ້າມານະ. ຊ່ອງເຫຼົ່ານັ້ນບໍ່ໄດ້ໂຈມຕີລັດຖະບານອີຣານ ຍັງໄປພ້ອມລັດຖະບານອີຣານອີກເດ້ ພ້ອມໂຊວຽດ ພ້ອມຣັດເຊຍ ພ້ອມຈີນເດ້ ສະໜັບສະໜູນເດ້ ເຫັນບໍ່ລະ? ບາດນີ້ອາເມລິກາໄປເຮັດສົງຄາມ ອີຣານຕາຍໄປ 400-500 ລວມທັງຜູ້ນຳນະ 400-500 ໂອ້ ເປັນເດືອດເປັນແຄ້ນແທນເຂົາ ພີ່ນ້ອງເອີຍ. ຢາກໃຫ້ລະບອບຜະເດັດການນີ້ຢູ່ຕໍ່ໄປ ຢາກໃຫ້ພວກຫົວຮຸນແຮງຢູ່ຕໍ່ໄປ ຕໍ່ຕ້ານອາເມລິກາ ຊ່ອຍເພິ່ນ ຊ່ອຍພວກເພິ່ນ ເພາະເພິ່ນເປັນພວກດຽວກັນ. ໂອ້ຍ ໃຫ້ມັນເຈີແດ່ແມ້ເນາະ ພວກທີ່ມັນມັກ ໃຫ້ມັນເຈີແດ່ແມ້. ມັນສະໜັບສະໜູນຜູ້ກໍ່ການຮ້າຍ ໃຜຊິບໍ່ຮູ້ຈັກ ຮູ້ແຕ່ດົນຢູ່ແລ້ວ. ມັນຫວັງວ່າພວກອີຣານຊິມາຊ່ອຍຢູ່ພາກໃຕ້ປັດຕານີຫັ້ນນະ. ພວກນີ້ມັນສະໜັບສະໜູນ ຢາກໃຫ້ອີຣານມາຊ່ອຍແຊກແຊງຢູ່ໃນພາກໃຕ້ປັດຕານີ. ໃຫ້ຄິດເອົາ ເພາະວ່າພວກນີ້ນະ ມັນໄປຮຽນອີຣານມາ ມີການຕິດຕໍ່ພົວພັນກັບອີຣານໂດຍຕົງ. ລຸງຮູ້ ລຸງຫາບໍ່ຢາກເວົ້າຊື່ ຮູ້ໂລດ ໃຫ້ມັນໂປ້ໄປໂລດ ພີ່ນ້ອງ. ບໍ່ຮູ້ແຫຼະ ຫຍັງກະຢ່າແຫຼະ. ລອງເບິ່ງໂລດ ພວກບໍ່ມັກກະບໍ່ມັກ ມັນກະມີນຳທຸກສີທຸກສັນ ໃນປະເທດໃດຄືກັນ. ໃນລາວເຮົານີ້ ພວກໄປພ້ອມໂຊວຽດຣັດເຊຍກັບພວກລັດຖະບານແດງຄູ່ມື້ນີ້ເດ້. ພ້ອມຈີນຄູ່ມື້ນີ້ ໃຫ້ມາທຳລາຍປະເທດ ໃຫ້ມາຂຸດມາຄົ້ນ ມາຈົກຕັບຈົກໄຕຄົນລາວຢູ່ຄູ່ມື້ນີ້ ກະແມ່ນພວກບັກທອງລຸນນີ້ແຫຼະ ບັກຕາຍພາກອັນນີ້ແຫຼະ. ພະຍານາກຈະກັດຄໍມັນແຫຼະ. ມັນຈະໄດ້ປະເມຍນ້ອຍແທ້ໆແຫຼະ. ດັ່ງນັ້ນພີ່ນ້ອງເອີຍ ໃນຄັ້ງນີ້ຂ້າພະເຈົ້າບອກໂລດວ່າ ອີຣານບໍ່ເຫຼືອຫຍັງ. ຖ້າຈະເຮັດເສິກແບບປູພົມເໝືອນເຂົາດຽວນີ້ ເຂົາຢ້ານປະຊາຊົນອີຣານຕາຍ ເຂົາຈຶ່ງຊີບເລ. ຄັນຊີບເລໝາຍຄວາມວ່າ ຍິງແຕ່ຈຸດພິເສດ ຖິ້ມລະເບີດເປັນຫຼາຍໆພັນລູກ ແຕ່ຄົນຕາຍ 500 ອັນນີ້ຄືອາເມລິກາ. ແຕ່ຣັດເຊຍນີ້ຖິ້ມລະເບີດຕ້ອງຕາຍ ປະຊາຊົນຕາຍດັບຕາຍເກືອນ. ເຫັນບໍ່ ຄືກັບຢູເຄຣນ ຣັດເຊຍບໍ່ສົນ ອີຣານບໍ່ສົນນະ ໃຫ້ເບິ່ງເດີ. ແຕ່ອາເມລິການີ້ເຂົາແຄຫຍັງ? ເຂົາແຄປະຊາຊົນ. ຈະເປັນຝ່າຍໃດກະຢ່າ ປະຊາຊົນເຂົາແຄ. ເຂົາພະຍາຍາມຫຼີກລ່ຽງທີ່ສຸດ ໃຫ້ມັນນ້ອຍທີ່ສຸດ ລິມິດວ່າຊັ້ນໄປ ມີລິມິດ. ເຂົາຈະຕິດຕາມສົງຄາມແຕ່ລະອັນແຕ່ລະອັນນີ້ ຖ້າເຂົາຍິງໄປນີ້ນະ ເຂົາຈະໃຫ້ມັນເຈາະຈົງສະເພາະຕັ້ງແຕ່ບ່ອນນັ້ນ ບໍ່ໃຫ້ມັນໄປຖືກອີກທາງຂ້າງ. ແຕ່ວ່າມັນກະພາດໄດ້ຢູ່ ພາດຖືກເລັກຖືກນ້ອຍມັນຖືກ ແຕ່ວ່າບໍ່ໄດ້ເຈດຕະນາຈະໄປຖິ້ມໃສ່ປະຊາຊົນ. ອີຣານນີ້ບໍ່ສົນແຫຼະ ຍິງໃສ່ໂລດ ເຮືອນຊານມີຫຍັງກະຢ່າ. ໂຮງໝອກໂຮງໝໍ ບ້ານຄົນຍິງໃສ່ໂລດ ບໍ່ສົນ ຫຼັບຕາໄປໂລດນະ ແບບຍິງຂວ້າໄປເລີຍໂລດ ບໍ່ຕ້ອງມີຈຸດ. ອັນນີ້ແຫຼະພີ່ນ້ອງ. ໂອ້ ກາເຟຈາກເອື້ອຍເຮົາເດີ ຂອບໃຈເດີ ຍາປ້າເດີ ຂອບໃຈໃຫ້ກາເຟມາເດີ ໃຫ້ເຈົ້າຢູ່ດີມີແຮງ ເຈົ້າລ່ຳເຈົ້າລວຍ ເຈົ້າຈະເລີນເດີ ສຸຂະພາບແຂງແຮງເດີ ຢູ່ດີມີແຮງ. ຂອບອົກຂອບໃຈຫຼາຍໆເນາະ ໃຫ້ກາເຟກຳລັງໃຈເນາະ ກຳລັງໃຈມາເນາະ ບໍ່ໄດ້ເຫືອດບໍ່ໄດ້ແຫ້ງ ມາຢູ່ຕະຫຼອດເວລາເນາະ ຂອບອົກຂອບໃຈຫຼາຍ. ໄດ້ 20 ໂດລາ ຂອບໃຈຫຼາຍ thank you ຂອບໃຈເດີຍາປ້າເດີ. ດັ່ງນັ້ນພີ່ນ້ອງ ໃນເມື່ອວ່າອີຣານນັ້ນບໍ່ແຄຊີວິດຂອງມະນຸດ ບໍ່ສົນໃຈເປົ້າໝາຍວ່າເປັນປະຊາຊົນ ຫຼື ພົນລະເຮືອນ ຫຼືວ່າຊາວບ້ານ ມັນຍິງໄປເບິດ ໂຮງຫອກໂຮງແຮມກໍຍິງໄປ. ອາເມລິກາເຂົາບໍ່ໄດ້ຍິງໄປແນວນັ້ນ ເຂົາເອົາເປົ້າໃນການທະຫານ ກອງທັບ ສື່ສານ ເຣດາ